ປັນສວນພູນສຸກ ເປັນອີກໜຶ່ງສະຖານທີ່ທີ່ສວຍສົດງົດງາມທາງດ້ານການທ່ອງທ່ຽວ, ເຊິ່ງວ່າສະເລ່ຍ 1 ເດືອນມີນັກທ່ອງທ່ຽວເຂົ້າໄປທ່ຽວຊົມຫຼາຍກວ່າ 10,000 ຄົນ, ສ້າງລາຍຮັບໄດ້ປະມານ 900 ລ້ານກວ່າກີບຕໍ່ເດືອນ. ນະຄອນຫຼວງພະບາງເປັນເມືອງທ່ອງທ່ຽວທາງດ້ານວັດທະນະທຳ ແລະ ທຳມະຊາດ, ເປັນເມືອງຈຸດໝາຍປາຍທາງຂອງນັກທ່ອງທ່ຽວ, ໂດຍອີງໃສ່ທ່າແຮງ ແລະ ເງື່ອນໄຂການພັດທະນາການບໍລິການຢູ່ຫຼາຍຈຸດ. ໃນນັ້ນ, ສະຖານທີ່ທ່ອງທ່ຽວສວນພູນສຸກ ເປັນອີກໜຶ່ງຈຸດທີ່ໄດ້ດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເປັນບ່ອນແວະເຊົາ, ບ່ອນຮັບປະທານອາຫານແບບພື້ນເມືອງ, ເປັນບ່ອນພັກຜ່ອນ ໃນໄລຍະທີ່ເດີນທາງໄປຫານ້ຳຕົກຕາດກວາງຊີ. ສວນພູນສຸກແມ່ນຕັ້ງຢູ່ບ້ານເມືອງຄາຍ, ຫ່າງຈາກຕົວເມືອງນະຄອນຫຼວງພະບາງປະມານ 25 ກິໂລແມັດ, ເປັນສະຖານທີ່ທ່ອງທ່ຽວຕິດພັນກັບທຳມະຊາດ, ມີເນື້ອທີ່ທັງໝົດ 70 ກວ່າເຮັກຕາ, ໄດ້ຮັບການບຸກເບີກເປັນສະຖານທີ່ຮັບນັກທ່ອງທ່ຽວ 10 ກວ່າເຮັກຕາ, ໄດ້ເປີດບໍລິການເລີ່ມແຕ່ປີ 2022 ເປັນຕົ້ນມາ, ໂດຍໃຫ້ບໍລິການມີພຽງອາຫານ, ເຄື່ອງດື່ມ. ມາເຖິງປີ 2023 ໄດ້ຂະຫຍາຍສະຖານທີ່ຮັບແຂກ ເຮັດເປັນຕູບຢູ່ຕາມແຄມທົ່ງນາອອກຕື່ມ ເພື່ອຮອງຮັບໃຫ້ແກ່ນັກທ່ອງທ່ຽວ ແລະ ໃຫ້ປະຊາຊົນມາເຮັດນາປູກເຂົ້າແບບທຳມະຊາດຕະຫຼອດປີ ໃນເນື້ອທີ່ 4 ເຮັກຕາ ເພື່ອຮັກສາວິຖີຊີວິດໃຫ້ກັບນັກທ່ອງທ່ຽວໄດ້ຮັບຊົມ. ສຳລັບຜົນຜະລິດທັງໝົດ ໄດ້ເກັບຊື້ນຳຜູ້ຜະລິດ ເພື່ອເປັນວັດຖຸດິບປ້ອນເຂົ້າຫ້ອງອາຫານ. ມາເຖິງປີ 2024 ໄດ້ສ້າງທີ່ພັກແຄມປິງ ແລະ ຣີສອດຂຶ້ນຕື່ມ, ທັງເພີ່ມກິດຈະກຳການເຮັດນາເຮັດສວນ ເພື່ອໃຫ້ນັກທ່ອງທ່ຽວ ແລະ ນັກສຶກສາສາມາດທັດສະນະສຶກສາໄດ້. ມາເຖິງປັດຈຸບັນ ສວນພູນສຸກມີກິດຈະກຳ ແລະ ການບໍລິການຄື ຫ້ອງອາຫານສາມຫຼັງ, ຕູບແຄມນາຫົກຕູບ, ຮ້ານກາເຟໜຶ່ງຮ້ານ, ລົດໄຟນ້ອຍຈຳລອງໜຶ່ງລຳ, ແຄມປິງແປດຫຼັງ, ຣີສອດເກົ້າຫຼັງ, ເຄື່ອງບິນພາຣາມໍເຕີສາມລຳ, ຮ້ານຂາຍເຄື່ອງທີ່ລະນຶກໜຶ່ງຫຼັງ, ຮ້ານນວດໜຶ່ງຫຼັງ ແລະ ສວນປອດຜັກ ປອດສານພິດ ເພື່ອສະໜອງໃຫ້ຫ້ອງອາຫານ, ທັງໄດ້ນຳໃຊ້ພະນັກງານທ້ອງຖິ່ນ ເພື່ອສ້າງວຽກເຮັດງານທຳໃຫ້ປະຊາຊົນ. ສະເລ່ຍ 1 ເດືອນ ມີນັກທ່ອງທ່ຽວເຂົ້າໄປໃຊ້ບໍລິການຫຼາຍກວ່າ 10,000 ຄົນ, ສ້າງລາຍຮັບສະເລ່ຍ 900 ລ້ານກວ່າກີບຕໍ່ເດືອນ. ສຳລັບແຜນການໃນຕໍ່ໜ້າ ຈະສືບຕໍ່ພັດທະນາ ແລະ ຂະຫຍາຍຈຸດຮອງຮັບນັກທ່ອງທ່ຽວຕື່ມ ເຊັ່ນ ຫ້ອງໂຮມຢາ, ເຮືອລ່ອງນຳນັກທ່ອງທ່ຽວມາແຕ່ໃນຕົວເມືອງ, ທັງມີການທ່ອງທ່ຽວແບບເດີນປ່າ ແລະ ຂັບລົດວິບາກອີກດ້ວຍ.